ທ່ານ ຈັນທະບູນ ສຸກອະລຸນ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ເພິ່ນເປັນບຸກຄົນໜຶ່ງທີ່ວຽກຄຸກຄີກັບດ້ານໄຟຟ້າພະລັງງານ ທັງໃນພາກລັດ ແລະ ລັດວິສາຫະກິດ, ບັນຫາທີ່ຕິດພັນຄວາມເປັນຢູ່ຂອງປະຊາຊົນ. ປີນີ້ເພິ່ນສະໝັກລົງເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ຢູ່ແຂວງເຊກອງ. ພວກເຮົານຳເອົາປະຫວັດຂອງເພິ່ນມານຳສະເໜີໃຫ້ແຟນຂ່າວ ກໍຄືຊາວແຂວງເຊກອງ ໄດ້ຮູ້ຈັກເພິ່ນຫຼາຍຂຶ້ນ ກ່ອນຮອດວັນເລືອກຕັ້ງ. ທ່ານ ຈັນທະບູນ ສຸກອະລຸນ ຜູ້ສະໝັກໝາຍເລກ 3 ເຂດເລືອກຕັ້ງທີ 16 ແຂວງເຊກອງ, ເກີດເມື່ອວັນທີ 3 ເດືອນ 5 1973, ເກີດທີ່ບ້ານຫາດຊາຍຄຸນ ເມືອງໂຂງ ແຂວງຈຳປາສັກ, ຊົນເຜົ່າລາວ. ປັດຈຸບັນຢູ່ບ້ານດອນກອຍ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຊັ້ນຕຳແໜ່ງ ແລະ ໜ້າທີ່ຮັບຜິດຊອບ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ລະດັບການສຶກສາສາມັນ, ຈົບອຸດົມສຶກສາ, ລະດັບວິຊາສະເພາະ ປະລິນຍາໂທ, ລະດັບທິດສະດີການເມືອງຊັ້ນສູງ, ວັນເດືອນປີເຂົ້າສັງກັດລັດ 1 ເດືອນ 10 2005, ວັນເດືອນປີເຂົ້າພັກສົມບູນ 31 ເດືອນ 1 2012. ການເຄື່ອນໄຫວໂດຍຫຍໍ້ໃນແຕ່ລະໄລຍະ 1991 ຫາ 1996 ເປັນນັກສຶກສາທີ່ມະຫາວິທະຍາໄລສັບພະວິຊາ 2 ທັນວາ ນະຄອນຫຼວງວຽງຈັນ. 2002 ຫາ 2003 ສຶກສາຕໍ່ໃນລະດັບປະລິນຍາໂທທີ່ປະເທດສະຫະລັດອາເມລິກາ. 2004 ຫາ 2007 ເປັນພະນັກງານຢູ່ກົມສົ່ງເສີມ ແລະ ພັດທະນາພະລັງງານ ກະຊວງພະລັງງານ ແລະ ບໍ່ແຮ່. 2019 ຫາ 2020 ເປັນຫົວໜ້າກົມແຜນການ ແລະ ການຮ່ວມມື ກະຊວງພະລັງງານ ແລະ ບໍ່ແຮ່. 2020 ຫາ 2024 ເປັນຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ. 2024 ຫາ 2025 ເປັນຮອງລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່. 2025 ເປັນປະທານສະພາບໍລິຫານບໍລິສັດຄ້ຳປະກັນສິນເຊື່ອລາວຈຳກັດຜູ້ດຽວ. 2026 ຫາປັດຈຸບັນ ເປັນຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ.